ມາຮອດແລ້ວເດີ ຢູ່ທີ່ທ່າເຮືອລາຊະນີກັນເນາະຈ້າ. ນີ້ ສວຍງາມບໍ່? ອອກແບບຫຼູຫຼາທັນສະໄໝເນາະ ປະສົມປະສານໂບລານນຳເນາະ. ກາບທັກທາຍສະບາຍດີທ່ານຜູ້ຊົມທຸກທ່ານຈ້າ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງດາດາແຟມິລີກັນນະຄະ. ມື້ນີ້ນ້ອງມາເປີດຄລິບຢູ່ທີ່ສະໜາມໄຊເນາະ. ດຽວນ້ອງດາຈະໄປຣີວິວທ່າເຮືອລາຊະນີໃຫ້ທ່ານຜູ້ຊົມໄດ້ຊົມກັນເນາະ. ກ່ອນຊິໄປຊົມຄລິບກໍຢ່າລືມໃຫ້ກຳລັງໃຈນ້ອງໂດຍການກົດໄລ ກົດແຊ ກົດ Subscribe ດ້ວຍນະຈ້າ ເພື່ອເປັນກຳລັງໃຈໃຫ້ນ້ອງໄດ້ເຮັດຄລິບຕໍ່ໄປກັນເນາະ. ໄປເບິ່ງບັນຍາກາດຢູ່ທີ່ທ່າເຮືອລາຊະນີກັນເນາະ ວ່າຈະເປັນຈັ່ງໃດ. ມື້ນີ້ນ້ອງມາຄົນດຽວເນາະຈ້າ ນັ່ງ MRT ມາຈາກສວນຈະຕຸຈັກເນາະ ໃນລາຄາ 43 ບາດກັນເນາະຈ້າ. ດຽວເຮົາຈະໄປຊົມບັນຍາກາດທີ່ທ່າເຮືອກັນເລີຍເນາະ. ອັນນີ້ເຮົາອອກມາຝັ່ງໜຶ່ງເນາະ ທີ່ຫຼັງຈາກເຮົາຄືນບັດເພິ່ນແລ້ວ ເຮົາກໍຈະຂຶ້ນມາ ອອກມາທີ່ປະຕູ 5 ກັນນະຈ້າ. ນີ້ ເຮົາຈະເດີນຕໍ່ໄປອີກໜ້ອຍໜຶ່ງກັນເນາະ. ເດ້ ນີ້ເນາະ ຈະເປັນປະຕູ 5 ທ່າເຮືອພະລາຊະນີເນາະ. ປະຕູ 4 ກໍຈະເປັນປາກຄອງຕະຫຼາດກັນເນາະຈ້າ. ເຮົາຈະເດີນໄປນີ້ ເພາະວ່າມື້ນີ້ເຮົາຕັ້ງໃຈໄປຣີວິວທ່າເຮືອກັນ. ແລະ ເພິ່ນກໍຈະມີບັນໄດເລື່ອນໃຫ້ຂຶ້ນກັນເນາະ ອີກຊັ້ນໜຶ່ງກັນນະຈ້າ. ນີ້ເນາະ ບັນໄດເລື່ອນຈະມີທາງດຽວກັນເນາະ ເພາະວ່າອີກທາງໜຶ່ງຈະເປັນທາງອອກ ແຕ່ເຮົາຈະຂຶ້ນກັນນີ້ເລີຍເນາະ. ໄປ ສະຫວ່າງວາບເລີຍເນາະ ເພາະວ່າຕອນນີ້ປະມານເກືອບທ່ຽງເນາະ. ແຕ່ມື້ນີ້ນ້ອງຈະພາທ່ານຜູ້ຊົມມາຣີວິວຕອນກາງເວັນກັນນີ້ແຫຼະເນາະ ຈະໄດ້ເຫັນຊັດເຈນກັນເນາະຈ້າ. ອີກຢ່າງມື້ນີ້ນ້ອງເປັນວັນຢຸດຂອງນ້ອງ ພາ FC ທຸກທ່ານມາທົວກັນເນາະ. ວ້າວ ສະຫວ່າງມາກ. ຂຶ້ນມາຂ້າງບົນຈະເປັນຖະໜົນເນາະ ໜ້າຈະເປັນຖະໜົນມະຫາໄຊກັນເນາະ ຫຼືຈັ່ງໃດກັນເນາະ ບໍ່ຮູ້ຄືກັນ. ນ້ອງກໍບໍ່ເຄີຍໄປຈັກເທື່ອເນາະ. ດຽວຈະໃຫ້ຊົມບັນຍາກາດລອບໆເນາະ ຫຼືວ່າໃກ້ໆທ່າເຮືອກັນເນາະ ທີ່ເຮົາຂຶ້ນມາຈາກບັນໄດເລື່ອນ ຫຼືວ່າຈາກໃຕ້ດິນກັນນະ ກໍຈະເປັນປະມານນີ້ເນາະ. ເຜື່ອໃຜແບບວ່າບໍ່ເຄີຍມາ ຫຼືວ່າມາແບບວ່າໄດ້ເບິ່ງແຕ່ໃນຄລິບເນາະ ວັນນີ້ກໍຈະໃຫ້ເບິ່ງລາຍລະອຽດຍາມກາງເວັນກັນເນາະ. ເຮົາກໍຈະເດີນຕົງໄປຝັ່ງນັ້ນເນາະ ທີ່ເຮົາເຫັນນັ້ນເນາະ ກໍຈະເປັນທ່າເຮືອລາຊະນີກັນແລ້ວເນາະ. ເຫັນບໍ່ຈ້າທ່ານຜູ້ຊົມ? ນີ້ ໃກ້ໆເອງເນາະ ກັບສະຖານີ MRT ຂອງສະໜາມໄຊກັນເນາະ. ແລ້ວນ້ອງກໍຈະມາຖ່າຍພາບບັນຍາກາດໃຫ້ທ່ານຜູ້ຊົມໄດ້ຊົມກັນເນາະ. ເດ້ ເຮົາມາຮອດແລ້ວ. ແລ້ວເຮົາຈະຂຶ້ນໄປຂ້າງບົນກັນເນາະ ຂຶ້ນໄປດາດຟ້າເດີ. ຮູບທ່າເຮືອແບບໂດຍລວມກັນເນາະ ເພິ່ນໄດ້ເບິ່ງເນາະ. ອັນນີ້ກໍຈະປະມານວ່າແດດຮ້ອນເນາະ ເພິ່ນກໍບໍ່ຄ່ອຍມານຳປານໃດເນາະ. ມື້ນີ້ເຮົາແຄ່ຂຶ້ນມາເບິ່ງຄວາມສວຍງາມຂອງເພິ່ນເນາະ. ນີ້ ງາມບໍ່? ຊັດເຈນຂະໜາດເລີຍ ເພາະວ່າເຮົາຂຶ້ນມາຂ້າງບົນກັນເນາະ. ໂອ້ ເຮືອມາແລ້ວເນາະ. ປົກກະຕິຖ້າຍາມມື້ແລງນີ້ເພິ່ນຈະມາເຊລຟີກັນເນາະ ຢູ່ບ່ອນນີ້ ແຕ່ອັນນີ້ເພິ່ນບໍ່ທັນມາເນາະ ເພາະວ່າແດດເພິ່ນຍັງຮ້ອນຢູ່ບໍ. ນີ້ເຮົາກໍກາງຮົ່ມມາເນາະ ແບບວ່າໄດ້ມາທັງທີເນາະ ກໍເລີຍມາຖືໂອກາດມາຣີວິວໃຫ້ທ່ານຜູ້ຊົມໄດ້ຊົມກັນເນາະ. ກໍຈະຢູ່ບ່ອນນີ້ກັນນະ. ສວຍງາມບໍ່? ເຮືອເພິ່ນກໍຈະແລ່ນອອກແລ່ນເຂົ້າຕະຫຼອດເນາະ. ສ່ວນຫຼາຍຈະເປັນນັກທ່ອງທ່ຽວເນາະທີ່ມາ. ເດ້ ມາຮອດແລ້ວເດີ ຢູ່ທີ່ທ່າເຮືອລາຊະນີກັນເນາະຈ້າ. ນີ້ ສວຍງາມບໍ່? ອອກແບບຫຼູຫຼາທັນສະໄໝເນາະ ປະສົມປະສານໂບລານນຳເນາະ. ເພິ່ນເອີ້ນວ່າຫຍັງ ປະຍຸກບໍ່? ປະຍຸກໃໝ່ ອອກແບບໄທໆ ປະສົມຝຣັ່ງເສດເນາະ. ດຽວນ້ອງຈະພາທ່ານຜູ້ຊົມເຂົ້າໄປເບິ່ງຂ້າງໃນກັນເນາະ. ນີ້ກໍຄືແບບວ່າດ້ານຂ້າງຂອງເພິ່ນເນາະ. ໂອ້ ອັນນີ້ເພິ່ນອອກແບບຄ້າຍໆສະຖານີສະໜາມໄຊຄືເກົ່າເນາະ ເພາະວ່າເປັນຄູ່ກັນເນາະ ສະຖານີສະໜາມໄຊກັບທ່າເຮືອນີ້ຕ້ອງມາແບບວ່າເປັນຄູ່ກັນເລີຍນະຈ້າ. ສວຍງາມແຮງ. ອັນນີ້ເຮົາມາຍາມກາງເວັນເນາະ ເພິ່ນຈະມີທີ່ນັ່ງໃຫ້ຜູ້ໂດຍສານນັ່ງລໍເນາະ ເວລາຊື້ຕົ໋ວແລ້ວ ວ່ານັ່ງພັກຜ່ອນໄດ້ເນາະ. ສ່ວນຫຼາຍຕ່າງຊາດຈະມາໃຊ້ບໍລິການ. ວ້າວ ງາມບໍ່ເນາະ ສະອາດສະອ້ານຂະໜາດເນາະ ເພາະວ່າເພິ່ງເປີດໃໝ່ເດ້. ຈະມີໃຫ້ຄົນນັ່ງພັກຜ່ອນກັນ. ມາຈອດຂ້າງນອກກັນນະ ເອົາເລື່ອງ. ອັນນີ້ຄືເຮືອຫາງຍາວ. ອັນນີ້ຈະເປັນແມ່ນ້ຳເຈົ້າພະຍາກັນເນາະເຈົ້າເນາະ ທີ່ແບບວ່ານັກທ່ອງທ່ຽວເພິ່ນມັກນັ່ງເຮືອຊົມວິວກັນເນາະ ເພາະວ່າແບບວ່າ ພຸ້ນຈະແນມເຫັນວັດອະລຸນເລີຍ ຢູ່ຝັ່ງນັ້ນເນາະ. ອັນນີ້ນ້ອງລົງມາຊັ້ນຂ້າງລ່າງກັນເນາະ. ຈະສວຍງາມເປັນພິເສດເລີຍ. ມານັ່ງພັກຜ່ອນຢ່ອນໃຈໄດ້ເນາະ ລິມແມ່ນ້ຳເຈົ້າພະຍານະຈ້າ. ເປັນຈັ່ງໃດແດ່ເນາະຈ້າ ມື້ນີ້ນ້ອງກໍມາຣີວິວທ່າເຮືອຂອງລາຊະນີເນາະ ຫຼືວ່າພະລາຊະນີນັ້ນເອງເນາະ ທີ່ເພິ່ນອອກແບບແບບຫຼູຫຼາທັນສະໄໝເນາະ ເໝືອນສະໄຕຝຣັ່ງເສດປະສົມໄທກັນເລີຍເນາະ. ຕອນດ້ານຫຼັງນ້ອງດາເຫັນບໍ່ ເພິ່ນຈະອອກແບບຄ້າຍໆ MRT ຂອງສະໜາມໄຊກັນເນາະ ຄູ່ກັນ ເພາະວ່າຢູ່ໃກ້ໆກັນເນາະ. ສວຍງາມມາກໆເລີຍເນາະ. ມື້ນີ້ນ້ອງກໍຊິຂໍຈົບຄລິບໄວ້ພຽງສ່ຳນີ້ເນາະຈ້າ ຫຼືວ່າພໍ້ກັນຄລິບໜ້າ. ບໍ່ຕ້ອງແປກໃຈເດີ ເພາະວ່ານ້ອງດາໄປຫຼາຍບ່ອນເນາະ ໃສ່ເສື້ອ ເພາະວ່າອາກາດຮ້ອນເນາະ ກະດູແລຜິວໜ້ອຍໜຶ່ງ. ກ່ອນຈາກກັນກໍຢ່າລືມໃຫ້ກຳລັງໃຈນ້ອງໂດຍການຄອມເມັນ ກົດໄລ ກົດແຊນະຈ້າ. ທີ່ສຳຄັນຢ່າລືມກົດກະດິ່ງໃຫ້ນ້ອງແດ່ເດີ ເພື່ອບໍ່ພາດຄລິບນ້ອງດາເນາະ. ມື້ນີ້ນ້ອງຂໍຕົວລາໄປກ່ອນ. ສະບາຍດີ ແລະ ສະຫວັດດີຄ່ະ. ບາຍ.